ມາຂາຍຂະໜົມໃຫ້ຄຳຫຼ້າໄດ໋. ຊື້ຊ່ອຍແດ່ຄຳຫຼ້າ. ຊື້ຊ່ອຍ ໃໝ່ເລີຍ. ຊື້ຊ່ອຍບໍ່? ຊື້ຊ່ອຍໄດ໋ ບໍ່ໄດ້ເອົາມາໃຫ້ໄດ໋ນີ້ນະ ໃຫ້ຊື້ຊ່ອຍ. ຕ້ອງໃສ່ເງິນບາດໄດ້ເນາະ ບໍ່ຄຳ ໃສ່ເງິນບາດໄດ້. ໄດ້ວະ? ບາດແລ້ວພຸ້ນແລ້ວ. ເອີ ບາດແລ້ວເນາະ. ແມ່ນ ບາດແລ້ວ. ຕ້ອງໃຊ້ເງິນບາດ. ມີມຸກຕາມັນບໍ່ເຄີຍບໍ່ທັນ. ຂ້ອຍກໍຍັງ ຕ້ອງໃຊ້ເງິນບາດໄດ້ລະວະ ພີ່ນ້ອງເອີຍເນາະ. ເອີ ຕົວ ຍິ້ມເປື່ອຍໆມາແຫຼະ. ຈົນໄໝ້ ຈົນໄໝ້. ເອົາເລີຍ ຊ່າງເວົ້າແທ້ ມາ ບໍ່ໄດ້ມາຫາກັນແຕ່ດົນວ່າ ຈົນໄໝ້. ເອົາ ມາຫຍັງ? ມັນຍັງໄໝ້ນະ. ເຮັດເຮືອນກັບເພ ຢືມບລັອກເຂົາ. ສະບາຍດີ. ສະບາຍດີ. ຢືມບລັອກ ບລັອກແດ່ 300 ແລ້ວກະເຮືອນລົດໄຖຫັກອີກ ເຮືອນລົດໄຖຫັກອີກ. ໄປໂທດ. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກ. ຄລິບນີ້ກະມາບ້ານຄຳຫຼ້າເດີພີ່ນ້ອງເອີຍ ມາແບບແນວໃໝ່ເນາະ ມື້ນີ້ລຸ້ນຍ່າງມາພີ່ນ້ອງເອີຍ. ນີ້ເນາະ ປົກກະຕິນີ້ ພີ່ນ້ອງເອີຍ ຮະ ແນວຫາສຽງບໍ່? ຮະ ເກືອບເບິດ. ໂອ້ໂທ້ ຂາຍດີອີ່ຫຼີ. ສະບາຍດີ ສະບາຍດີ. ເອົ້າ ກໍ່ຂຶ້ນອີກບໍ່ບັດນີ້? ໂດຍ ເອີ ເພິ່ນໃຫ້ກໍ່ ບັດນີ້ກະເອົາກໍ່ຂຶ້ນອີກກ້ອນໜຶ່ງເນາະ. ໂດຍ ກໍ່ຂຶ້ນອີກກ້ອນໜຶ່ງພີ່ນ້ອງເອີຍນີ້ ເພາະວ່າແຕ່ກີ້ນະມັນກໍ່ຂຶ້ນກ້ອນໜຶ່ງເນາະ. ກໍ່ຂຶ້ນມາອີກກ້ອນໜຶ່ງພີ່ນ້ອງເອີຍ ນີ້ເນາະ. ໂຕ ອັນນີ້ບ້ານຄຳຫຼ້າ ດິນດອນເພິ່ນກໍເອົາເຂົ້າຈົນຊິແລ້ວພຸ້ນແຫຼະເນາະ. ໂອ້ ນ້ອງຊາຍຫຼ້າພີ່ນ້ອງເອີຍເນາະ ຊ່າງແກ້ວ ເພິ່ນມາເຮັດວຽກມື້ນີ້ເນາະ. ແຂ່ງຝົນເລີຍເດ້. ເອີ ແຂ່ງຝົນເລີຍ ເຮັດວຽກແຂ່ງຝົນເລີຍ. ສະບາຍດີເດີພີ່ນ້ອງເດີ ສະບາຍດີເດີ ສະບາຍດີ. ເມື່ອຍຢູ່ບໍ່? ວ້າໂທ້ ຮະ ຄືຍ່າງມາ ປະໄວ້ໄດ້ ຜູ້ ປະໄວ້ໜ້າທາງຜູ້ ປະໄວ້ຮ້ານຕັດຜົມຜູ້. ບໍ່ ດຽວເຂົ້າມາໜ້າທາງ ໜ້າທາງບ້ານເພິ່ນກໍຍັງບໍ່ແຫ້ງເລີຍ. ໂອ້ ວ່າ ເອີ ນອນລົງວິດທາງລະ. ຮະ ນອນວິດແລ້ວທາງ ວິດແລ້ວ. ເອີ ໃຄແນ່ ນີ້ລາດໜ້ອຍໜຶ່ງເນາະ. ຕອນຂ້ອຍມາ ໂອ້ ພຽງພີ້ໃດ. ຮະ ພຽງ ອ້າວ ແມ່ນບໍ່? ທາງອັນບ່ອນເຂົາເຈົ້າເທຄອນກຣີດນະ. ແມ່ນ. ລົດຈັກນ້ອງສະຫຼາພໍດີຖ້ວມ ພໍດີຖ້ວມເລີຍ. ລຸຍເລີຍ ເຫັນໄປຜິດເລນລຽບຮ້ອຍ ລົງຄອງ ມື່ນເດ້ເນາະ ພະລາດ. ເອີ ຝົນຕົກຄືວ່າບໍ່ໄດ້ນັ້ນບໍ່ໄດ້. ເອີ ຕົກວານນີ້ເດ້ ຕົກເບິດມື້ ພີ່ນ້ອງເອີຍເນາະ ວານເບິດມື້ແຮງອີກ ຄຳຫຼ້າໃຫ້ ປໍ ຍິ້ມເປື່ອຍໆມາແຫຼະ. ຮະ ໄໝ້ວະ ຮະ ຈົນໄໝ້ ຈົນໄໝ້. ເອົາເລີຍ ຊ່າງເວົ້າແທ້ ມາ ບໍ່ໄດ້ມາຫາກັນແຕ່ດົນວ່າ ຈົນໄໝ້. ເອົາ ມາຫຍັງ? ມັນຍັງໄໝ້ນະ. ເຮັດເຮືອນກັບເພ ຢືມບລັອກເຂົາ. ສະບາຍດີ ສະບາຍດີ. ຢືມບລັອກ ບລັອກແດ່ 300 ແລ້ວກະເຮືອນລົດໄຖຫັກອີກ ເຮືອນລົດໄຖຫັກອີກ. ໄປໂທດບາດນີ້ ຖືກປັບໃໝ. ເຮັດຈັ່ງໃດບາດນີ້ ເຮັດຈັ່ງໃດບາດນີ້? ເອົາ ຫານ້ຳມາມອດເດ້. ເອີ ເຮັດໃໝ່ນີ້ກໍໄດ້ ເນາະ. ເອົາ ຕ້ອງເອົາລວດທອງແດງເດີບາດນີ້ເດີ. ເອົາລວດໃຫຍ່ໆເດີ ລວດເສັ້ນໃຫຍ່ໆເດີ ເອົາລວດເສັ້ນໃຫຍ່ໆບາດນີ້ເດີ ມັນຈັ່ງບໍ່ໄໝ້. ຕໍ່ຕົງໂລດ ຕໍ່ຕົງກໍໄດ້. ໄຟແຮງບໍ່? ເອີ ມັນແຮງ ແຮງຊິໄໝ້ ແຮງຊິໄໝ້ຕື່ມເດ້ຕິ ແຮງຊິໄໝ້ຄັກ. ເອີ ໂອ້ ພີ່ນ້ອງເອີຍ ບໍ່ໄດ້ເຂົ້າມາຫາຄຳຫຼ້າຫຼາຍມື້ຫຼາຍວັນເນາະ. ມື້ນີ້ກໍມີໂອກາດໄດ້ເຂົ້າມາຫາຄຳຫຼ້າພີ່ນ້ອງເນາະ. ອັນນີ້ນະ ບລັອກອັນນີ້ນະ ໄປຢືມເຂົາເຈົ້າມາແມ່ນບໍ່? ໂດຍ. ເອີ ໄປຢືມມາ. ເອົ້າ ຄືວ່າໄດ້ຢືມມາຄຳຫຼ້າ ແບບໃດນີ້ນະ? ບໍ່ໄດ້. ຮະ? ລົດເຂົາບໍ່ໄດ້. ແຕ່ວ່າຫາກເພິ່ນຈະມີຊື້ງົບມາຊື້ມາແທນຢູ່ແມ່ນບໍ່? ໂດຍ. ເອີ ມີງົບຊື້ມາແທນຢູ່. ວ່າຍັງຊິຊື້ມາຢູ່ເດ້ເນາະ. ບໍ່ແລ້ວກໍມີງົບຊື້. ອ້າຍເອີຍ ມາພີ້ເດີ ມາພີ້. ອໍ ງົບນີ້ທາງໃດເກາະ? ມີສິດບໍ່? ໂດຍ. ເປັນຈັ່ງໃດຊັ້ນ ງົບເລື່ອງເຮືອນເລື່ອງຊານ ເພິ່ນແຈ້ງຫຍັງເພີ່ມເຕີມແດ່ແລ້ວ? ແລ້ວທໍ່ຕະບອກນັ້ນແຫຼະ. ມີແຕ່ບອກບໍ່? ໂດຍ. ນີ້ເດ້ ເພິ່ນກໍຍັງບໍ່ແຈ້ງຕື່ມ ມັນຍັງອັນນັ້ນຝົນນະ ເພິ່ນກໍຍັງບໍ່ໄດ້ແຈ້ງຄັກປານໃດ. ມັນແດດມັນນາຍກ່ອນເນາະ. ໂດຍ. ແດດມັນນາຍ. ເອົາຄຳຈັບອັນນີ້ໃຫ້ຂ້ອຍແດ່. ເຈົ້າກໍລືມບໍ່ຂາກ້ອງ? ຮະ? ຂ້ອຍລືມເດ້. ຂ້ອຍປົດ ຢູ່ລົດ ປົດກ່ອນນີ້ນະ. ຢູ່ລົດເດ້ ຢູ່ເຮືອນ. ຮະ? ຂາກ້ອງເຮືອນ ຢູ່ເຮືອນ. ມາຂາຍຂະໜົມໃຫ້ຄຳຫຼ້າໄດ໋. ຊື້ຊ່ອຍແດ່ຄຳຫຼ້າ. ຊື້ຊ່ອຍ ໃໝ່ເລີຍຢູ່. ຊື້ຊ່ອຍບໍ່? ຊື້ຊ່ອຍໄດ໋ ບໍ່ໄດ້ເອົາມາໃຫ້ໄດ໋ນີ້ນະ ໃຫ້ຊື້ຊ່ອຍ. ຕ້ອງໃສ່ເງິນບາດໄດ້ເນາະ ບໍ່ຄຳ ໃສ່ເງິນບາດໄດ້. ໄດ້ວະ ບາດແລ້ວພຸ້ນແລ້ວ. ບາດແລ້ວເນາະ. ແມ່ນ ບາດແລ້ວ ຕ້ອງໃຊ້ເງິນບາດ ມີມຸກຕາມມັນບໍ່ເຄີຍບໍ່ທັນ. ຂ້ອຍກໍຍັງ ຕ້ອງໃຊ້ເງິນບາດໄດ້ລະວະ ພີ່ນ້ອງເນາະ. ເອົາ ປັນກັນກິນເດີ ຄຳຫຼ້າເດີ. ອັນນີ້ໃຫ້ຊ່າງ ໃຫ້ຊ່າງເພິ່ນສູ່ກັນກິນເນາະ. ອັນນີ້ໃຫ້ເຈົ້າ ອັນນີ້ ໂດຍ ຜູ້ໃດກ້ອນຜູ້ໃດແຫຼະ ມັນບໍ່ທົ່ວບໍ່ເຖິງກັນ ກໍຂໍໂທດຂໍອະໄພຫຼາຍໆ. ເອົາ ອັນນີ້ໃຫ້ເຈົ້າເດ້. ມາຢ້ຽມມາຢາມ. ສັດຈົນໃໝ່ວ່ະ. ບໍ່ໄດ້ ໃໝ່ແຫຼະ. ບໍ່ໄດ້ມີຂ່າວຫຍັງມາບອກມາແຈ້ງເດ້ ມາຫຼິ້ນນຳຊື່ໆໄດ້ມື້ນີ້ເດ້. ມາຢ້ຽມມາ ມາຢ້ຽມມາຢາມເບິ່ງເນາະ. ຄິດຮອດກັນຢູ່ບໍ່ນີ້? ຄິດຮອດຢູ່. ເອົາອັນນັ້ນຈົ່ງໄວ້ຢູ່ເບິ່ງ ໄປເບິ່ງອັນນັ້ນກັນ. ເອົາເລີຍ ມີຫຍັງຈົ່ງໄວ້ນີ້? ອໍ ຈົ່ງຖ້າ ຍັງບ່າວຈິດກັບບ່າວແສນວ່າຍັງໄປກິນວ່າ. ກໍເລີຍຈົ່ງໄວ້. ໃຫ້ກິນໄດ້ຢູ່ບໍ່? ບໍ່ຄຳ ບໍ່ຄຳໄດ້ກິນເດ້ ໃຫ້ກິນແລ້ວ. ເອົາເນາະ. ເປັນໄງ ເປັນຫຍັງວະ? ອໍ ເພິ່ນບໍ່ໄດ້ຫົວບໍ່ຄຳຫຼ້າ? ບໍ່ໄດ້ຫົວ. ແລ້ວຈົ່ງມັນຈົນຊິອອກງອກເວີຍ. ຈົ່ງຈົນຊິອອກງອກເລີຍ. ອອກງອກ ອອກງອກອີ່ຫຼີອັນນີ້. ໂອ້ຍ ພຸ້ນໂລ ເຈົ້າກໍບໍ່ຂົ້ວໄວ້ນີ້ເນາະ. ໃຜໄດ້ຂົ້ວ? ເຮີ້ຍ ມັນຕ້ອງຕົ້ມເດ້ເຮີ້ຍ. ຕົ້ມ ຂົ້ວກໍຄັກຢູ່ເດ້. ຂົ້ວກໍໄດ້. ໂອ້ຍ ມັນຢາກເຫິງແດ່ຂົ້ວ. ມັນຫາກຊິອອກແລ້ວ ເຈົ້າບໍ່ເພິ່ງໄວ້. ກິນໄດ້ຢູ່. ໃຜໄດ້ເພິ່ງ? ແຕ່ວ່າ ໄປໄດ້ຕາກມັນກໍເບິດແລ້ວເນາະ ເດັກນ້ອຍເຮັດກ້ຽງແຊະ. ຈົນອອກງອກ. ອັນນີ້ເອົາຫາໄວ້ຖ້າວ່າແຊນບໍ່ນີ້ນະ. ຊື້ໄວ້ຖ້າ ຊື້ໄວ້ຖ້າຈົນອອກງອກເລີຍ ພີ່ນ້ອງ ມື້ນີ້ນະ. ມື້ນີ້ຄວາມຕັ້ງໃຈຂອງລາວນະ ຄວາມຕັ້ງໃຈຢາກໃຫ້ຄຳຫຼ້ານະ ມື້ນີ້ພີ່ນ້ອງເອີຍເນາະ. ຄົນມີນ້ຳໃຈຂອງລາວນະ ຫາໄວ້ ຫາຖ້າໄວ້ຈົນແຕກງອກ. ຖ້າບໍ່ແຊນກໍ ບໍ່ແຊນກໍບໍ່ຈິດ. ໂອ້ ກໍບໍ່ວ່າງ່າຍນະ ຈະໄປປູກໄວ້. ບໍ່ຈິດເອີຍ ບໍ່ຈິດ ມາໄດ້. ຫັ້ນ ລາວມີຂອງຕ້ອນໃດ໋ ມີອັນນັ້ນໃດ໋. ເບິ່ງແດ່ ຄວາມລາວ ຄວາມລາວຕັ້ງໃຈນີ້ ຈົນອອກງອກ ເບິ່ງແດ່ບໍ່ເຂົາ. ຈົນອອກງອກອີ່ຫຼີໄດ໋ເວີຍ. ໂອ້ຍ ກິນໄດ້ຢູ່ບໍ່ລະຄຳຫຼ້າ? ກິນໄດ້ ໄດ້ຄືເກົ່າແມ່ນບໍ່? ໂດຍ. ພິສູດບໍ່? ພິສູດບໍ່? ຮະ? ມັນຊິເປັນຫຍັງ? ບ່າວຄຳຫຼ້າມີແນວມາປອບໃຈບໍ່ຈິດ? ເອົາຫຍັງມາປອບໃຈລະ? ຕົ້ມມັນຈັ່ງບໍ່ຍິງທ້ອງເນາະ. ໂດຍ ຕົ້ມມາ ເອີ້ນມາກໍຫຍັງນີ້ນະ? ກໍໜາມ ກໍໜາມບໍ່? ໂດຍ. ບໍ່ແມ່ນລູກອົມຄົນຈົນນະວະໂຕນີ້ນະ? ບໍ່ແມ່ນ. ອັນນີ້ກໍເອີ້ນຫຍັງ? ລູກອົມຄົນຈົນບໍ່ບັດນີ້? ຫາຍາກແລ້ວໝາກ ໜວດນະ ກົດລົງແດ່ ມັນຊິເປັນອັນດຽວກັນໄດ້ກັບຂ້ອຍນະ. ເອົາຜ້າແທແລ້ວໄປ. ອໍ FC ຍັງຄອມເມັນໄວ້ຢູ່ ອັນດຽວກັນເລີຍເນາະ. ກໍບໍ່ແຊນຟ້າຈົ່ງເນາະ. ໂອ້ຍເນາະ ມັນບໍ່ແຊນຢູ່ແລ້ວຊັ້ນ. ດຽວເມື່ອລາວຊິແວ່ເປັນກູໄດ້. ສຸກແລ້ວ. ນີ້ເດ້ ເບິ່ງແດ່ ເບິ່ງແດ່ ລາວຕັ້ງໃຈອັນວ່າ ມາກ່ອນ ໄວ້ຕ້ອນ ກ່ອນນະ ແມ່ນ ຄວາມຕັ້ງໃຈຂອງຄຳຫຼ້າຫາໄວ້ຕ້ອນ ກ່ອນນະ ບໍ່ ອັນແຊບ ໆ ນີ້ແຫຼະ. ຈົ່ງໄວ້ຈົນອອກງອກ ຈົ່ງໄວ້ຈົນອອກງອກວ່ະ ຄັກແນ່ດີ. ມັນຄືບໍ່ສຸກເຮີ້ຍ? ເອົາ ຍັງບໍ່ໄດ້ຕົ້ມເນາະ ມັນຕ້ອງໄດ້ຕົ້ມໃດ໋. ສຸກແນ່ບໍ່? ຕົ້ມມັນເບິດເລີຍ. ບໍ່ ກຳຕົ້ມມັນເບິດ ເບິດ. ນີ້ຍັງຄາຍັງບໍ່ຕົ້ມຊິໄດ້ບໍ່ນີ້? ຍັງບໍ່ຕົ້ມ ຄາຍັງເຊື່ອງໄວ້ ເຊື່ອງໄວ້ ເຊື່ອງໄວ້ ຍັງລັກອອກນຳເນາະ ສີກເລີຍ ເນາະ. ຕົ້ມແມ່ ຕົ້ມກໍບໍ່ດີເດ້. ຈັດເລີຍບໍ່? ເຈົ້າ ຕົ້ມ ຕົ້ມ ວ້າ ຢ່າມາຕ້ອນເມຍໄດ້ນີ້. ໂອ້ ກໍຢ່າມາຕ້ອນເມຍ. ບໍ່ແຊນບໍ່ ຄືບໍ່ຈິດ? ຮະ? ບໍ່ຈິດບໍ່ ຢ່າມາຕ້ອນເມຍ. ບໍ່ແຊນແລ້ວ. ແບ່ງເອົາ ແບ່ງເອົາ ແບ່ງກັນ ແບ່ງກັນ ຕົ້ມ ຕົ້ມ ບັດຊ່າງກິນນຳ ເນາະ. ອ່າງເຂົາເລີຍ ມັນເບິດ ສັ່ງນຳບໍ່ທັນ. ມາຄ່ຳກິນນ້ຳບໍ່ເປັນ. ເຈົ້າໄປຫາໄວ້ອະ? ກົກເຂົາເຈົ້າເນາະ ວ່າຊິຂຶ້ນຮ້ານເອົາໄປ ຢ້ານເຂົາເຈົ້າໃຫ້. ບໍ່ເດີ ຄັນຊິເວົ້າແລ້ວກໍເປັນ ມັນຈະຄັກຄືເກົາຫຼັກນີ້ນະ. ເອົ້າ ກະອັນດຽວກັນເຫຼືອວະ? ເກົາລັດ ເກົາຫຼັກ ເກົາລັດ. ບໍ່ແມ່ນອັນດຽວກັນດອກ. ແຕ່ວ່າບໍ່ ເກົາລັດ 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 ຢູ່ໄທເດ້ ຢູ່ໄທນະ. ແຕ່ວ່າໂຕ ຕ່ວ່ານີ້ມັນອາດຈະ ອັນນີ້ສາຍພັນທຳມະຊາດ ອັນນັ້ນສາຍພັນປູກເອົາ ປູກເອົາ ແມ່ນເນາະ. ເອົາລະ ມືຈົນສັ່ນ. ຮະ? ກິນເຂົ້າມືຈົນສັ່ນ. ໄປກິນເຂົ້າໄປ ໄປ ໄປ ກິນຫຍັງເຂົ້າ ຍັງເຫຼືອຂອງກິນ. ຂອງກິນຫຍັງເອີຍ? ປີ້ງໄກ່ຊິວ ໝົກປາຊິວ ປີ້ງໄກ່ຊິວ. ມີຢູ່ ມີຢູ່ ຂ້ອຍມີຢູ່ຄຳລະ ມີກິນຢູ່ ເປັນຫຍັງ? ຈົ່ງໄວ້ໃຫ້ ດຽວກິນກໍໄດ້ ເອົາໄວ້ ດຽວກິນນະ. ຍັງເຮັດໃໝ່ບໍ່ນີ້ນະ? ເຮັດໃໝ່ ເບິ່ງແນ່ບໍ່ຈື່. ໄປ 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 ຕຽມຖ້າໄປ ດຽວຂ້ອຍໄປຍ່າງໄປກິນ. ເປີດກ້ອງໄວ້ນັ້ນນະ ໄປຢືນຖ້າບໍ່? ເນາະ ເຮັດໃໝ່ແລ້ວບາດນີ້ເນາະ ກວ້າງອີ່ຫຼີນີ້. ມັນຕ້ອງມານັ່ງກິນຢູ່ນີ້ເດ້ ບໍ່ຈິດ. ກິນພີ້ໄດ້ ກິນພີ້ໄດ້. ຮະ? ມີສັນຍານນີ້. ເອົ້າ ກິນເຂົ້າຊື່ ກິນເຂົ້າຊື່ກະ ມັນບໍ່ກ່ຽວນຳສັນຍານ. ເອີ ກິນເຂົ້າກໍຕ້ອງໃຊ້ສັນຍານອີກບໍ່? ເອີ ຢາກລົງຄລິບມາເລີຍ. ບໍ່ຄັບ ຢ່າມັນກືນມາລົງ. ທີ່ວ່າໃຊ້ໂທລະສັບຄົນກໍໃຊ້ສັນຍານຄືກັນບາດນີ້. ຄືກັນອີກແລ້ວ ໄດ້. ມັນເປັນຕາຊິຕັ້ງຫຼັກຄືຂາຍໃຫ້ບາດ. ເອົາອີກເນາະ ເຮີ້ຍເນາະ. ບໍ່ຄຳຫຼາຊິດັງໄຟບໍ່? ໂອ້ ກວ້າງຄັກເດ້ບາດນີ້ເນາະ. ລາວຊິຕຽມໄວ້ ເອົາຕຽງມາອີກເດ້ບໍ່ແຊນ? ນີ້ແຫຼະ. ເອົາຕຽງມາ ແລ້ວກໍຊ່ວງນີ້ມັນຍັງຍາກຢູ່ເນາະ. ມັນຍັງຍາກຢູ່. ກໍເລີຍອັນກຽມໄວ້ຖ້າ. ໂດຍ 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 ມາ ຂອບໃຈຫຼາຍໆ ບໍ່ຄຳ. ໂອເຄ. ເຈົ້າຂອງໃຫ້ພີ່ນ້ອງເນາະ. ແລະ ລະ ໂອ້ ຝົນຊິຕົກ ແຕ່ພໍໄດ້ອັນຕົ້ນໄດ້ຫຍັງ. ມາຮັບ ມັນຫາຫົວ ຕົກເລີຍເດ້ ຫາຕົກເລີຍເດ້. ມັນຫາຫົວໄດ້ບໍ່ແຊນນະ? ຮະ? ຫົວພະຍາງ. ເອົ້າ ຫົວບໍ່? ມວຍ ໂດຍ ມວຍນີ້ແທງມັນບໍ່? ສັງກະສີຕອນນັ້ນເດ້. ປຶບປະ ປຶບປະ ເບິ່ງກວ່າສົນນັ້ນກໍຕອກອອກ. ມັນອັນ ພະຍາງອັນເອົາ ແລ້ວກໍເພິ່ນກໍ່ນີ້ຄືດີເນາະ. ສັງກະສີ ມັນຖືກສັງກະສີນະ. ຊ່ວງນະ ຊ່ວງມາເຮັດຂ້າງຢູ່ນີ້ບໍ່ແຊນ. ເປັນນັ້ນຢູ່. ເປັນໄງ? ມັນກໍແຊບ ແຊບຢູ່ເນາະ. ຂົ້ວມັນຜົງມັນໆນະ. ແຊບຢູ່ບໍ່ຄຳຫຼາຍ. ຂອບອົກຂອບໃຈຫຼາຍເດີຄຳຫຼາຍເດີ ໄດ້ຂອງຝາກຂອງຕ້ອນ. ທະວິດວ່າ ບ່າວວຽງຊິຊື້ເມືອ ລາວລືມໄປຊື້ໄດ້ນະ. ນີ້ໄດ້ ລາວເມືອກ່ອນຊື້ໄດ້ນະ. ເອີ ນີ້ວ່າຊິຊື້ເມືອ. ລາວວ່າຫາຊື້ເມືອ ຂ້ອຍວ່າມີຢູ່ ຖ້າບໍ່ແຊນບໍ່ເຂົ້າມາຈັກເທື່ອ. ຖ້າລະຖ້າ ຖ້າລະຖ້າ. ສະແດງວ່າມື້ນີ້ ເກືອບແລ້ວນີ້ ເກືອບ. ບໍ່ໄດ້ເຫັນໄດ້ມາກ່ອນ. ຮະ? ເກືອບແລ້ວແມ່ນບໍ່ນີ້? ບຸນຍັງຮອດຢູ່. ບຸນປາກຍັງມີຢູ່. ບໍ່ ຖືວ່າວຽງເມືອວິດຊື່. ໂອ້ ຍັງບຸນມີບຸນຢູ່ເດ້ເນາະ. ບໍ່ວຽງຊວດແລ້ວປານນີ້. ບໍ່ ເພາະມັນຢູ່ທາງຢູ່ກີ້ນີ້ນະ ພາກັນອາສາເມືອ. ແມ່ນ. ເພາະວ່າລະເມືອເລີຍບໍ່? ເມືອເລີຍ ເມືອເລີຍເດີ. ອໍ ເພິ່ນມາແຕ່ເຊົ້າບໍ່ຄຳລະ? ແມ່ນ. ມາເຊົ້າ. ໃຫ້ລູກຊາຍຈະໄປທາງໃດ? ປຸ້ ນັ່ງຖ້າຢູ່ລົດລໍອັນນັ້ນພຸ້ນ. ຮອບກ່ອນກິນໃນໝາກຂາມ ຮອບນີ້ກິນອັນໝາກກອກ. ໃສໝາກກອກ ບ້ານເຮົາຫາຍາກເລີຍເດ້. ຫາຍາກແລ້ວ. ແຕ່ຄາວເຂົາໄດ້ຍິນແຕ່ກີ້ພໍ່ແມ່ ບ່າວຄຳເຂົ້າມາກິນແລ້ວບໍ່? ຍັງໄປກິນບໍ່ໝາກກອກ? ຂົ້ວມື້ນະ. ຖ້າເຮົາກິນດິບໆ ມັນຢາກຍືນເຂົ້າເນາະ ຄຳລະ. ບໍ່ຍືນປານໃດໝາກກອກ. ເປັນຫຍັງວະ? ຫາກິນຫຼາຍ. ກໍໝາກກອກຫີນ ເອີ ໝາກກອກແຂງໆ ເອົາບໍ່? ໂດຍ ກໍແຂງໆ ເອີ ມີຢູ່ໃດ໋. ມີບໍ່? ໝາກກອກແຂງໆ ຫັ້ນແຫຼະ. ມັນລະກິນຍາກນະ ມັນໄດ້ທັບເອົາ. ກໍໂລນ ມັນກໍໂລນເດ້ຕົວນັ້ນ. ເກົາລັດ ເກົາລັດ ພີ່ນ້ອງ ເກົາລັດ. ນີ້ເກົາລັດ ເກົາລັດ. ຢືມຈັກບລັອກແຫຼະ ຄຳຫຼ້າ ບລັອກເພິ່ນນະ. ວ່າຊິຢືມ 300. 300 ເນາະຊ່າງ 300 ຫວາ? 300 300 ກ້ອນ. ມີຮອດໝ່ອງຕັ້ງນ້ຳພຸ້ນນະ. ໄອເດຍເພິ່ນເນາະ ບໍ່ໄດ້ມາຈັກມື້ເຮີ້ຍ ຄືວ່າປ່ຽນແປງບໍ່ຖືກແທ້ນີ້ບໍ່? ຢູ່ເກືອບເດືອນແລ້ວ. ນີ້ ພີ່ ພີ່ ຕົກລະ ພີ່ ພີ່ ວາດຫຼືບໍ່ເພິ່ນວ່າ ແມ່ງອດໄດ້ໄຕ່ຂ້ອຍ ຜົມມັນແວ່ທະແວ່ອັນນັ້ນນະ. ປາດ ຮະ? ປານນັ້ນ. ເອົ້າ ຝົນຕົກມາໂລດ ແມງງອດມັນອອກໂລດ ພໍດີທາງພໍ່ເສີດລາວອັນ ເຫັນກ່ອນ ລາວເອົາໄລ່ມັນອອກກ່ອນແລ້ວ ແຕ່ວ່າຍັງແຕ່ກະໂຕນະ ຂ້ອຍນັ່ງຢູ່ໂລດ ມັນໄຕ່ແຂ້ງຂ້ອຍ ເວີຍ. ເຂົ້າຖຽງໃຫ້ແມ່ບໍ່? ຜູ້ທາງນີ້ກໍໂຍບລັອກ ໄປ ໄປ ລອງທັບຕີນນ້ຳເດີ. ທັບຕີນເດີເຮີ້ຍ. ຄ່ອຍປຸງເດີ. ເອີ ຫາກກໍໄດ້ຈັກກ້ອນແລ້ວຊັ້ນ. ແລ້ວຢູ່ລົດໄຖ 350. ໃຫ້ບໍ່ຊິຄືບອກວ່າພີ່ນະ. ລາວ ຈັກ ລົງຄລິບ ກໍເຈົ້າວ່າບອກໃຫ້ຖ້າ ລາວຖ້າພຸ້ນເລີຍ. ລາວລົງຄລິບເດ້. ໂອ້ຍເນາະ ເຈົ້າວ່າກິນເຂົ້າແລ້ວປາກັນຈັກນີ້ ເບິ່ງຄັກແລ້ວວ່າເຂົ້າບໍ່ແມ່ນແລ້ວ. ຮະ? ເບິ່ງຄັກແລ້ວບໍ່ແມ່ນຫວາ? ລ້າງມືເລີຍຕິ. ເອີ ລ້າງມືເລີຍ. ເອີ ໃສ່ໄປແທ້ນີ້ ບໍ່ໃຫ້ເອົາກິນພີ້ ເອົາກິນຢູ່ພຸ້ນເລີຍບາດນີ້. ເອົາເຈັດ ເອົາພີ້ໄດ໋. ກຳລັງລ້າງ. ຂ້ອຍກິນອີ່ມກ່ອນຕິ. ຂ້ອຍກິນອີ່ມກ່ອນວ່າຊັ້ນ. ຂ້ອຍກິນອີ່ມກ່ອນ. ຄຳຫຼ້າກິນແລ້ວບໍ່ຄຳຫຼ້າ? ໂດຍ ກິນແລ້ວ 2 ໂມງ ເຂົ້າ 3 ໂມງແລ້ວເນາະ ຝົນຕົກຊ່ວງ ຊິຄືຕຳຫຸ່ງບໍ່ຈັກບໍ່ມື້ນີ້ ຕຳຫຸ່ງມື້ນີ້ ຕຳຫຸ່ງປີ້ງໄກ່ ປີ້ງໄກ່ເຊໂນ ຈະມີກຸບມີຫຍັງເຮີ້ຍ ກຸບຊ້າງ ກຸບຊ້າງບໍ່ ແມ່ນຫຍັງ ຂະໜົມເພິ່ນເດ້ ແມ່ນຫຍັງ ໝົດຄົບ ປົດເກີບ ໝົດຄົບ ວ່າປົດເກີບ ທຳມະດາໄດ໋ ຄົນນ້ອຍໆນີ້ກໍນະ ເຕັ້ນໆຕິ ຫັນຄືຫຍັງນີ້ ນ້ຳແຖວນີ້ຈົນແປນເບິດ ພໍລາວລົບເສຍກັນ ພໍລາວຖາກອອກ ອັນນັ້ນຄືມີໄມ້ຟາດຫຼາຍແລ້ວ ຄຳຫຼານນະ ຊື່ເຂົາເຈົ້າ ຊື່ບໍ່ ຊື່ເຂົາເຈົ້າ ໃຜວ່າໃໝ່ ຫຶ ໃຜວ່າໃໝ່ ມັນໃໝ່ມື້ນີ້ແຫຼະ ໂອ້ ໃໝ່ ຊື່ໃໝ່ນີ້ບໍ່ ໃໝ່ມື້ນີ້ແຫຼະ ເທິງບລັອກ ເທິງ ເຮືອນລົດກະຫັກມື້ນີ້ເລີຍ ເຮືອນລົດກະຫັກມື້ນີ້ ເອົາຂະໜົມບໍ່ ເອົ້າ ກິນມື້ແຊບບໍ່ ໝໍລາວໄວ້ເດ້ ໂອເຄ ພີ່ນ້ອງເອີຍເນາະ ຢູ່ດີ ແຊບໃດ ສະບາຍດີທຸກຄົນເດີ ແຊບໃດ ໂອ້ ໃຫ້ປ້າເສີດສອງຫໍ່ກິນ ໃຫ້ປ້າເສີດສອງຫໍ່ ໄປຫັ້ນໄດ້ກິນນີ້ ຝົນຕົກກັນເດີ ຊ່າງເດີ ເອົາຮົ່ມກັນເດີ ຕົ້ນກັນເດີຕິ ໄປພຸ້ນ ໄປພຸ້ນ ຢ່າເອີ້ນພໍ່ເວົ້າ ມາ ເຂົ້າມາ ເຂົ້າມາ ເຂົ້າມາຊົນກ່ອນ ພໍ່ອູ້ໄປມາ ປູນເປື່ອຍເດ້ເນາະ ມາພີ້ ບໍ່ ໄປມາ ວ່າມັນຊິວິດມື້ນີ້ບໍ່ວິດເນາະ ໄປ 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 ຄົນກໍໄດ້ ບອກຢ່າດື້ຫຼາຍນະ ຄືວ່າມັນຕົກທາງນັ້ນບໍ່ ຢູ່ບ້ານເຮົາບໍ່ໄດ້ຕົກບໍ່ ມັນກໍເວົ້າຢູ່ວ່າວັນທີ 12 ວ່າ ເບິ່ງໂມງກ່ອນຈັກໜ້ອຍ ເມຍຈັກວ່າ ມາຫາລູກຊາຍເດີ ໂອ້ຍ ລືມອີກແລ້ວ ເຂົ້າບໍ່ທັນໄດ້ກິນ ໄປກ່ອນ ໄປແລ້ວ ມື້ນັ້ນມາຫາກັບຫຼານ 10 ນາທີໜຶ່ງ ໂອ້ຍ ເມືອລືມອີກ ມື້ນັ້ນ ມື້ນີ້ມາຫາ ເອົາ ບໍ່ໄດ້ ມື້ນີ້ກໍນະ ຍັງວ່າຊິພາຖ່າຍຄລິບນັ້ນແຫຼະພີ່ນ້ອງເນາະ ບາງເທື່ອເພິ່ນເວົ້າບໍ່ໄດ້ເນາະ ຫຶ ໄດ້ກຸບຕົວໜຶ່ງເດ້ ກຸບ ກຸບເດ້ ເດ້ ເດ້ກຸບເດ້ ບໍ່ຈິດ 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 ແມ່ນລາວໄປ ອ້າວ ພີ່ນ້ອງເນາະ ຝົນກໍຈວດໄປຈວດມາ ໂຕ ແຊບບໍ່? ລູກຊາຍຄຳຫຼ້າພີ່ນ້ອງເນາະ ຫຼ້າເຮັດຈຸໄຟຫຍັງນະ? ຢູ່ ເຂົາວ່າດັງໄຟວ່າ ດັງໄຟ ເຂົາຄືວ່າດັງໄຟ ຈັກແຫຼະ ຕົ້ມບໍ່? ຕົ້ມບໍ່? ຕົ້ມ ຕົ້ມກໍຕົ້ມກໍຢ່າ ແບ່ງຕົ້ມເດ້ເນາະ ແບ່ງຕົ້ມ ແບ່ງຕົ້ມ ພີ່ນ້ອງເອີຍ ເພິ່ນຊິເອົາມາເຮັດເຮົາຫົວເພິ່ນແຫຼະ ນະ ກຳລັງຈຸຟືນແລ້ວໄຟ ພີ່ນ້ອງເອີຍ ແລະເນາະ ທາງຊ່າງກະກຳລັງກໍ່ ໂອ້ ບລັອກເພິ່ນນີ້ກະຄັກເນາະ ຄົນລະຮ້ານຈັກບໍ່? ຄົນລະຮ້ານ ຮະ? ມັນຈະເບິ່ງຕ່າງເນາະ ບາງເທື່ອກະມັນເປັນນຳມັນວ່າລາງຂອງເພິ່ນເນາະ ລາງໃໝ່ ລາງມັນໃຫຍ່ກວ່າ ຄັນລາງໃໝ່ມັນກະ ຫຼ່ຽມມັນກະຍັງໄດ້ຢູ່ ຄັນລາງເກົ່າໄປແລ້ວກະຫຼ່ຽມມັນກະເລີ່ມຫຼົບໜ້ອຍໜຶ່ງ ລາງອັດນັ້ນເດ້. ເອົາກໍ່ອີກກ້ອນໜຶ່ງ ແລ້ວກະເທຄານບາດນີ້ເນາະ. ກໍດິນນັ້ນ ພໍດີຄຳວ່າເອົາມາໃສ່ນີ້ ເຈົ້າວ່າເກືອບເບິດຈັກເນາະ ພໍດີເບິດເລີຍບາດນີ້ເນາະ. ພໍດີເບິດເລີຍພີ່ນ້ອງເອີຍ 40 ພັນນັ້ນ 40 ພັນ. ຍາມຝົນຊີ້ກະ ງານປູນມັນກະຈະຍາກແດ່ພີ່ນ້ອງເນາະ ລຳບາກແດ່. ມາຫາ ເຮົາກໍ່ຫຍັງກະມັນຢາກ ຫາບັດຫອຍໄວ້ເລີຍ ເຮີ້ຍ ຫຍັງ ມັນຢາກຍ້ວຍເນາະ ນ້ອຍເນາະ. ພໍ່ໄປສົ່ງບໍ່? ຫຍ້າເລີ່ມຂຽວງາມແລ້ວ ບໍ່ໄດ້ມາຄົບບໍ່ອ້າຍ ຫຼືວ່າແຍກອັນກັນເຮັດວຽກບໍ່ຊ່ວງນີ້? ແຍກບໍ່? ອຳລາໄມ ລາເອີຍ ເອົາໄມ້ຂ້ອຍໄປຫັ້ນ. ກິນເຂົ້າເດີ ກິນເຂົ້າເດີ. ໂອ້ ແດ່ກັບເຂົ້າເອົາມາແຕ່ເຮືອນ ພຸ້ງພົ້ວພີ່ນ້ອງເອີຍເນາະ. ທັງນ້ຳທັງເຂົ້າພຸ້ນໃດດຽວນີ້. ໂດເນາະ ບໍ່ໄດ້ເດ້ ຄັນບໍ່ເຮັດໄປຊີ້ ບໍ່ໄດ້ເດ້. ບໍ່ຮອດເດືອນເດ້ຕິ. ໂອ້ ໄປ ໄປໄດ້ທາງເຈົ້າ ໄປ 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 ເຂົ້າທ່ຽງໄດ້ນີ້ ເຂົ້າທ່ຽງ 2 ໂມງ 3 ໂມງ. ບໍ່ ກິນໂລດ ກິນຫຍັງ? ກິນແບບງ່າຍໆ ແຈ່ວ ສະບາຍໆ. ໄປພີ່ນ້ອງເນາະ ສຳລັບຄລິບນີ້ກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຕິດຕາມໃນຄລິບຕໍ່ໄປເນາະ. ຂອບຄຸນພໍ່ແມ່ພີ່ນ້ອງເຂົ້າມາເບິ່ງມາຊົມເນາະ ຕິດຕາມຄລິບພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ.